ສະບາຍດີທ່ານຜູ້ຊົມເນາະ ມາເບິ່ງສອງຜົວເມຍເພິ່ນຫຍອກລູກນຳກັນ. ໂທ້ ພຸ້ນນະ ແປ້ງມືເນາະ ແປ້ງມື ຄ່ອຍພະຍາຍາມຄ່ອຍບີບ ເວລາອາບນ້ຳຫັ້ນ ອາບແລ້ວກໍບີບ ບີບນີ້ ພາກັນບີບ. ຖືວ່າແຂ້ງກໍເລີ່ມຊື່ຂຶ້ນມາ ຊື່ຂຶ້ນມາແລ້ວພີ່ນ້ອງເອີຍ. ເປັນຄັ້ງທີສອງທີ່ອົບແປ້ງເນາະ ນີ້ກໍເລີ່ມ ອັນນັ້ນ ຕົວມັນປີນນະກໍເລີ່ມດີແລ້ວເດ້ເນາະ ເລີ່ມງ່າຍຂຶ້ນແລ້ວ ໄດ້ແລ້ວເດ້ເນາະ. ມັນກົດຢູ່ຄໍນີ້ນະ. ບໍ່ວ່າເລື່ອງຢູ່ຕີນນະ ບໍ່ຢູ່ຕີນແຕ່ຊື່ແລ້ວ. ເລີ່ມຈະຊື່ແລ້ວເດ້ພີ່ນ້ອງເອີຍເນາະ. ມາເບິ່ງນຳກັນເດີ. ຕົວນີ້ໃຊ້ໄດ້ແລ້ວ ຕົວນີ້ນະ ຄຸບນັ້ນ. ພາກັນພະຍາຍາມຫຍອກລູກມານີ້ແຫຼະ. ນີ້ຊື່ແລ້ວເດ້ພີ່ນ້ອງເອີຍ ຕີນນະ. ເນາະ ກິນນົມນະ. ໂອເຄ ຢ່າ ບັດຊິເປີດນ້ອງນະ ໂປກອອກດີໆກ່ອນເດີ. ເຂົາເຫັນ ເຂົາເຫັນລະ ຄ່ອຍປົກບໍ່ໃຫ້ເຂົາເຫັນເດີ. ປົກ ໄອ້ເຟືອງປົກເດີ. ກໍຖືວ່າອາການຂອງອັນລູກສາວລີກໍຖືວ່າ ໂອ້ ພີ່ນ້ອງກໍໂອເຄແລ້ວເດ້ເນາະ. ພາບນີ້ກໍຈະມາພາທຸກຄົນໄດ້ເບິ່ງພາບບັນຍາກາດທີ່ຈັ່ງຊີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ. ອັນນີ້ມີໜ້າທີ່ເກັບອໍເດີ ຮັລໂຫຼ ສະບາຍດີ. ໂດຍ ມາຮອດແລ້ວເດ້ແມ່. ໂອ້ ໂດຍ ໂດຍ ລູກຮອດມື້ວານນີ້ແຫຼະ ວ່າຊິໂທຫາແລ້ວລືມແຫຼະ. ໂດຍ ໂດຍ ແມ່ ຂອບໃຈແມ່. 55990. 590349. ຮັລໂຫຼ ສະບາຍດີແມ່. ໂດຍ ໂດຍ ລູກມາຮອດມື້ແລງວານນີ້ແມ່. ໂດຍ ໂດຍ ຂອບໃຈແມ່. ໂດຍແມ່. ໂດຍ ສະຂາເດີເນາະ. ບໍ່ຫຼັບບໍ່ນອນ ຕາຫຸ້ງ ເມື່ອຄືນບໍ່ຫຼັບ. ໂອ້ ໂດຍ. ເມື່ອຄືນ ເມື່ອຄືນ. ໂດຍ ເຈົ້າ. 2 ໂມງ 3 ໂມງ. ຂໍຖາມ ເອົາຈັກຖົງເນາະເຈົ້າ? 3 ໂມງຈັ່ງຫຼັບ. ອາໂລ ເຈົ້າ. ບໍ່ຫຼັບບໍ່ນອນເລີຍ ຕາຫຸ້ງ. ອາໂລ. ຕາຫຸ້ງຄືຕາແມວ ຕາຫຸ້ງ. ໂອ້ ໂດຍ ເຈົ້າ. ອັນເບີນີ້ຫຼິ້ນວັອດແອັບບໍ່ເຈົ້າ? ຕາຫຸ້ງເລີຍ. ໂອ້ ໂດຍ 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 ໂດຍ. ຕາຫຸ້ງເລີຍ. ໂດຍ. ຕາຫຸ້ງເລີຍ. ໂດຍ ກົດໄດ້ຢູ່ເຈົ້າ. ໂດຍ ໂດຍ. ຊັ້ນກະທົດລອງເອົາຢາຂອງພວກເຮົານີ້ໄປກິນເບິ່ງເນາະ ເພື່ອຖືກວັດຖືກຢາເນາະ. ໂດຍ ມີເຈົ້າ. ໂດຍ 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 ຂອບໃຈຫຼາຍເດີ ຊິແຊັດເຂົ້າໄປເນາະ. ໂດຍ ເຈົ້າ ຂອບໃຈຫຼາຍ. ໂດຍ ອັນ ຂໍອະນຸຍາດຖາມອີກເທື່ອໜຶ່ງ ອັນ ສາຂານີ້ ສາຂາໃດເນາະ ຂອງບໍລິສັດອະນຸສິດ ຢູ່ທີ່ເມືອງວຽງຄຳນີ້ນະເຈົ້າ? ຂໍສາຂາແດ່ເດີ. 2908 2980. 2980 2908. ໂດຍ ສະບາຍດີ ນີ້ເດີ ເປັນເບີວັອດແອັບເຈົ້າ. ສົນໃຈກະໂທເນາະ ໂທລະ 100,000 ກີບ. ສົ່ງຊື່ທີ່ຢູ່ບໍລິສັດຂົນສົ່ງໃຫ້ແດ່ເດີ ສາຂາພ້ອມ ມີເກັບປາຍທາງເລີຍເຈົ້າ. ລອງເບິ່ງຫັ້ນນະ ເພາະວ່າຂ້ອຍມີທັງໄຂມັນ ມີທັງຄວາມດັນ ແລ້ວກໍມີທັງເບົາຫວານ. ເບົາຫວານນີ້ເລີ່ມພໍດີຮອດປີແລ້ວ ໂອ້ ຂ້ອຍລະທານ້ຳຕານຂ້ອຍຂຶ້ນລະ ແຕ່ວ່າສາມາດຫາຍຂາດດີບໍ່ ຫຼືວ່າສະເພາະຄຸມນ້ຳຕານບໍ່ໄດ້ນະ ຢາກຮູ້. ຄັນວ່າດີແທ້ກໍຊິເອົາ 10 ຖົງເອົາໄປກິນລອງເບິ່ງ ວ່າມີເກັບເງິນປາຍທາງບໍ່ຫັ້ນນະ. ໂອເຄ 10 ຖົງ. 371 371. ໂອ້ ສາລີໄປຊັກເຄື່ອງເລີຍ. ໂອ້ ໄປຕາກເຄື່ອງຢູ່ນອກເລີຍນະ ປ່ຽນກັນເນາະ. ໂອ້ ອັນນັ້ນໃສ່ເຂົ້າແປ້ງແລ້ວນີ້ ເປັນໃດພໍ່ລູກອ່ອນ. ສາລີກໍໄປຊັກເຄື່ອງ ຕາກເຄື່ອງທາງນອກ. ນີ້ ຈັ່ງຊີ້ແຫຼະພີ່ນ້ອງເນາະ. ນ້ອງເອົາອັນນີ້ໄປຕາກໄປ ລີ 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 ເຮຍ ນ້ອງເອົາຕົວນີ້ໄປຕາກຕື່ມເດ້. ມີສຳຕິ ເອົານີ້ໄປຕາກໄປ. ໂອ້ ຮັກເອົາເດີ ຮັກພໍ່ເຟືອງເດີ. ແນ່ ພໍ່ເຟືອງປົວນຳຈົນດີແລ້ວເດ້ນີ້ນະ. ເອີຍ ມັນລືມຕາເຫັນຮຸ່ງນະ ມັນນອນຢາກອັນນັ້ນໄດ້ກໍ ຢາກຂັດໄດ້ກໍ ຄັນເດືອນປາຍແລ້ວໂອເຄແລ້ວບັດນີ້. ໄດ້ 15 ມື້ຍັງຮູ້ຄວາມແລ້ວ. ມັນບໍ່ມັກ ມັກ ມັກ ມັນບໍ່ໃຫ້ ອັນນີ້ມັນກຳລັງໃຫ້. ບໍ່ໄດ້ເຮັດຫຼົ່ນຈັກເທື່ອຕິ? ບໍ່ ຫຼົ່ນມັນກໍຕາຍ. ຕົກລົງແມ່ກັນບໍ່ ອັນນີ້ບໍ່ຕາຍບັດ ໂອ້ ຕາຍບັດເລີຍຕາຍລືມ ໂຫແມ່. ໂອ້ ເຮັດຕົກໃຈເລີຍແຫຼະເນາະ ເນາະ ເນາະ. ມື້ຄືນນີ້ 12 ໂມງເຄິ່ງ 12 ໂມງເຄິ່ງ ໃຫ້ລະຫຼັບເລີຍ. ເມື່ອວານ 3 ໂມງ ຂ້ອຍນອນໂກນບໍ່? ບໍ່ໂກນ ບໍ່ໂກນນະ ທຳມະດາ. ມື້ກ່ອນນີ້ 3 ໂມງ ເມື່ອວານນີ້ 3 ໂມງ ມື້ນີ້ 12 ໂມງເຄິ່ງມັນຫຼັບ. ໃຫ້ລະກະຫຼັບເລີຍ. ໃຫ້ລະຫຼັບເລີຍ ໃຫ້ລະຫຼັບເລີຍ ໃຫ້ລະຫຼັບເລີຍເນາະ. ຂີ້ຂານ ຂີ້ຂານ. ມັນໃຫ້ເຮັດນີ້ມັນໃຫ້. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.